ນີ້ແມ່ນດອນກາງທາງ. ດອນກາງ ດອນກາງທາງນີ້ກໍກວ້າງເນາະ ມີແຕ່ຫຍ້າ ແຕ່ວ່າຕອນນີ້ເພິ່ນກຳລັງມີແຜນການຈະປັບປຸງ ແລະ ຊິຂະຫຍາຍທາງອອກເນາະ ກໍຄືວ່າເພິ່ນຈະດຸດເອົາດອນກາງນີ້ອອກເນາະ ແລ້ວກະເປັນການຂະຫຍາຍເສັ້ນທາງເນາະ ໃຫ້ກວ້າງ. ກ່ອນຈະໄປຊົມຄລິບ ກໍຢ່າລືມກົດໄລ ກົດ Subscribe ຫຼືວ່າກົດຕິດຕາມຊ່ອງ MK Channel ກົດກະດິ່ງແຈ້ງເຕືອນ ເພື່ອທ່ານຈະບໍ່ພາດໃນການຕິດຕາມຮັບຊົມຄລິບຂອງພວກເຮົາໃນຄັ້ງຕໍ່ໄປ. ສະບາຍດີ ມື້ນີ້ຊິພາບັນດາທ່ານມາຕິດຕາມຮັບຊົມການກໍ່ສ້າງ ແລະ ປັບປຸງເນາະ ຂະຫຍາຍເສັ້ນທາງຢູ່ໃນນະຄອນປາກເຊ ໂດຍສະເພາະກໍແມ່ນເສັ້ນທາງຫຼັກ 9 ສາລາຂຽວດົງຈອງເນາະ ຈາກຫຼັກກິໂລແມັດທີ 9 ອອກມາທາງໃຕ້ເນາະ ຂອງນະຄອນປາກເຊ ແລ້ວກໍຊິຣີວິວຈາກຈຸດຫຼັກ 9 ແລ້ວເຂົ້າໄປສູ່ຕົວເມືອງເນາະ ທີ່ເພິ່ນມີການປັບປຸງກໍ່ສ້າງ ແລ້ວກໍຂະຫຍາຍເສັ້ນທາງເນາະ ຈາກດອນກາງທາງເນາະ ຈາກດອນກາງທາງ ຈາກຫຼັກ 9 ເຂົ້າໄປໃນນະຄອນປາກເຊນີ້ ຖືວ່າມີໄລຍະທາງກະ 9 ກິໂລແມັດ ຫຼືວ່າ 10 ກິໂລແມັດນີ້ແຫຼະເນາະ ທັງໝົດເນາະ ທີ່ວ່າເພິ່ນຈະມີການປັບປຸງຂະຫຍາຍເສັ້ນທາງ ໂດຍສະເພາະແມ່ນດອນກາງທາງ ທີ່ວ່າໂດຍສະເພາະມັນກະຊິມີຄວາມກວ້າງເນາະ ສາມາດຂະຫຍາຍເສັ້ນທາງໄດ້ສອງເລນ. ດອນກາງທາງນີ້ກະຊິມີຄວາມກວ້າງກໍປະມານໝ່ອງ 5-6 ແມັດພຸ້ນແຫຼະເນາະ ສາມາດຂະຫຍາຍເສັ້ນທາງໄດ້ສອງເລນໄປກັບເນາະ ຢູ່ໃນດອນກາງທາງ. ຕອນນີ້ກະຊິໃຫ້ບັນດາທ່ານໄດ້ຮັບຊົມເບິ່ງບ່ອນທີ່ເພິ່ນມີການປັບປຸງກໍ່ສ້າງເນາະ ປັດຈຸບັນນີ້ເພິ່ນກຳລັງດຸດດອນກາງທາງອອກຈາກດອນກາງເນາະ ເພື່ອຂະຫຍາຍເສັ້ນທາງໃຫ້ໄດ້ຕື່ມອີກສອງເລນເນາະ ໃນສອງຂ້າງເນາະ. ເຮົາໄປຕິດຕາມຮັບຊົມເບິ່ງການປັບປຸງກໍ່ສ້າງພ້ອມໆກັນເລີຍເນາະ. ໃນດອນກາງທາງນີ້ມັນກະ ຖ້າວ່າທຽບໃສ່ວ່າລົດແລ່ນນີ້ກະສາມາດແລ່ນໄດ້ສອງຄັນເນາະ ເປັນສອງເລນ ຄັນຊິເວົ້າແຫຼະ ສະເພາະດອນກາງທາງເນາະ. ທີ່ຈິງແລ້ວກະແມ່ນວ່າເພິ່ນເຮັດມ້ຽນໄວ້ເພື່ອວ່າກຽມຂະຫຍາຍທາງໃນອະນາຄົດເນາະ ກະຖືວ່າບາງເທື່ອກະອາດຈະຂຶ້ນກັບງົບປະມານໃນການກໍ່ສ້າງເນາະ ເພາະວ່າໃນເວລາທີ່ເພິ່ນກໍ່ສ້າງ ເພິ່ນກະເປັນການວາງໂຄງໄວ້ເພື່ອຕໍ່ໜ້າຈະໄດ້ຂະຫຍາຍເສັ້ນທາງ ກະຖືວ່າເພິ່ນກະມາດຸດອອກ ແລ້ວກະຂະຫຍາຍຢູ່ໃນດອນກາງທາງນີ້ກະໄດ້ສອງເລນເນາະ. ນີ້ທີ່ທ່ານເຫັນຢູ່ທາງໜ້ານີ້ກະຖືວ່າແມ່ນເພິ່ນດຸດອອກແລ້ວເນາະນີ້ເນາະ. ອັນນີ້ແມ່ນຖືວ່າເປັນແຜນການຍາວນານຂອງເພິ່ນເນາະ ເພິ່ນເຮັດດອນກາງທາງໄວ້ ກະຄືວ່າເປັນການກະກຽມເພື່ອຂະຫຍາຍເສັ້ນທາງໃນອະນາຄົດ ຄືວ່າມາຮອດປັດຈຸບັນນີ້ກະຖືວ່າເພິ່ນຂະຫຍາຍລຽບຮ້ອຍແລ້ວເນາະ. ຄືວ່ານີ້ແມ່ນເສັ້ນຢູ່ ຂ້ອຍເອີ້ນວ່າເສັ້ນທາງສາລາຂຽວດົງຈອງເນາະ ຢູ່ໃນນະຄອນປາກເຊນີ້ ຖືວ່າປັດຈຸບັນນີ້ຖືວ່າເພິ່ນດຸດດອນກາງທາງອອກແລ້ວ ກະເຮັດໃຫ້ເສັ້ນທາງນີ້ກວ້າງເນາະ ຖືວ່າສີ່ເລນເນາະ ຂ້າງໜຶ່ງສີ່ເລນ ສາມເລນປາຍເນາະ ສາມເລນຫາສີ່ເລນພຸ້ນແຫຼະເນາະ. ແຕ່ວ່າເຮົາເບິ່ງໃນພາບນີ້ອາດຈະເບິ່ງບໍ່ຊັດເຈນປານໃດ ບາງເທື່ອອາດເບິ່ງຄືວ່ານ້ອຍເນາະ ແຕ່ທີ່ຈິງແລ້ວກະມັນກວ້າງເນາະ ສີ່ເລນເນາະ. ຖ້າຂັບລົດກະຖືວ່າແມ່ນສີ່ເລນເນາະ ອັນຖືວ່າແມ່ນເພິ່ນກຳລັງມີການປັບປຸງ ສ້ອມແປງ ແລະ ຂະຫຍາຍເສັ້ນທາງເນາະ ເພາະວ່າຢູ່ດອນກາງທາງຫັ້ນ ມັນກະກວ້າງສົມຄວນເນາະ ກະໃນແຕ່ລະເບື້ອງເນາະ ຂອງສອງຂ້າງຫຼັກເສົາໄຟຟ້ານີ້ ຖືວ່າສາມາດໃຫ້ລົດແລ່ນໄດ້ໜຶ່ງເລນເນາະ ຂ້າງລະເລນນະເນາະ ຖືວ່າໃນດອນກາງທາງນີ້ກະຖືວ່າໄດ້ສອງເລນນະ. ອັນນີ້ແມ່ນເພິ່ນວາງຜັງໄວ້ ຖືວ່າຕາມແຜນ ກະຖືວ່າໄປຕາມແຜນຂອງເພິ່ນເນາະ ກະຖືວ່າຕອນນີ້ເພິ່ນກະຂະຫຍາຍລຽບຮ້ອຍແລ້ວເນາະ ແຕ່ວ່າຍັງສາຍເສັ້ນເທິງທາງເບື້ອງຫຼັກ 9 ກະເພິ່ນກະຍັງຈະສືບຕໍ່ຂະຫຍາຍຂຶ້ນໄປເນາະ. ຕອນນີ້ເພິ່ນຍັງເຮັດຢູ່ທາງເບື້ອງ ເອີ້ນວ່າເຂດຫຼັກ 4 ຫຼັກ 5 ເນາະ ປະມານນີ້ແຫຼະເນາະ ລົງໄປຫາຫຼັກ 3 ຫຼັກ 2 ເນາະ ພວກເຮົາເຂົ້າໄປໃນຕົວເມືອງກັນ. ຫຼືວ່າເພິ່ນ ທາງກາງນີ້ຈະແມ່ນເພິ່ນວາງທໍ່ ວາງທໍ່ກໍຊິແມ່ນໃນລະບົບຂອງເພິ່ນເນາະ ແມ່ນ ຫຼືວ່າ ເອີ້ນວ່າເປັນການວາງຜັງ ວາງທໍ່ ວາງສາຍໄຟເນາະ ທີ່ວ່າເອົາລົງດິນເນາະ ໃຫ້ມັນປັບປຸງໃຫ້ມັນມີຄວາມທັນສະໄໝຂຶ້ນເນາະ ແລ້ວກະເປັນການຂະຫຍາຍທາງໃຫ້ກວ້າງອອກເນາະ. ຖືວ່າແລ່ນໄດ້ໜຶ່ງເລນເນາະ ທີ່ຂ້າພະເຈົ້າແລ່ນນີ້ໃນສວນທາງກົງກັນຂ້າມນີ້ ຖືວ່າກໍໄດ້ເລນໜຶ່ງ ຖືວ່າແມ່ນເລນທີ່ເພິ່ນຫຼຸດອອກໄດ້ນີ້ເນາະ ທີ່ຂ້າພະເຈົ້າແລ່ນຢູ່ນີ້ເນາະ ກໍຖືວ່າເລນໜຶ່ງເນາະ. ເບື້ອງທາງຂວາຂ້າງຫຼັກເສົາໄຟຟ້າກໍໄດ້ເລນໜຶ່ງເນາະ ສະເພາະດອນກາງທາງເນາະ ເພາະວ່າຂ້າພະເຈົ້າເຄີຍຣີວິວແລ້ວເທື່ອໜຶ່ງເນາະ ມີທ່ານຜູ້ຊົມທ່ານໜຶ່ງວ່າ ໂອ້ຍ ດອນກາງທາງຄືວ່າອັນນັ້ນແທ້ ວ່າຊັ້ນ ດອນກາງທາງເພິ່ນຄືວ່າກວ້າງ ແລ້ວກະຫຍ້າຫຼາຍແທ້ ວ່າຊັ້ນນະ. ແຕ່ທີ່ຈິງແລ້ວແມ່ນເພິ່ນວາງໂຄ້ງໄວ້ເພື່ອຂະຫຍາຍເສັ້ນທາງໃນຕໍ່ໜ້າເນາະ. ຖືວ່າມາຮອດປັດຈຸບັນນີ້ແມ່ນເພິ່ນກໍປັບປຸງພັດທະນາແລ້ວເນາະ ຢູ່ໃນນະຄອນປາກເຊເຮົານີ້ນະເນາະ. ນີ້ທີ່ຂ້າພະເຈົ້າແລ່ນນີ້ກໍຖືວ່າແມ່ນແລ່ນຢູ່ໃນເລນຂອງດອນຫຍ້າກາງທາງເນາະ ທີ່ທ່ານເຫັນໃນເມື່ອກ່ອນເນາະ. ອັນນີ້ແມ່ນເຂດປະມານຫຼັກກິໂລແມັດທີ 4 ເນາະ ເປັນເສັ້ນສາລາຂຽວດົງຈອງ ເປັນເສັ້ນທາງຄູ່ຂະໜານກັບເສັ້ນທາງເລກທີ 13 ໃຕ້ເນາະ. ເລກທີ 13 ໃຕ້ກໍຊິຢູ່ທາງດ້ານຂວາມືຂ້າພະເຈົ້າ ອອກໄປທາງດ້ານຂວາມືນີ້ກໍປະມານ 1 ກິໂລແມັດເນາະ ກໍຊິເປັນຄູ່ຂະໜານກັບເສັ້ນທາງເລກທີ 13. ຖືວ່າຕົວນີ້ເປັນເສັ້ນໜຶ່ງເນາະ ທີ່ວ່າຂະຫຍາຍອອກມາທາງ ເອີ້ນວ່າມາທາງເບື້ອງແຄມຂອງເນາະ ມາທາງເບື້ອງຄູ່ຂະໜານທາງຕາມລຳແມ່ນ້ຳຂອງ ຢູ່ໃນນະຄອນປາກເຊເຮົາ. ອັນນີ້ກໍຖືວ່າໃຫ້ບັນດາທ່ານໄດ້ເບິ່ງໄດ້ຊົມເນາະ ເບິ່ງການປັບປຸງພັດທະນາຕົວເມືອງເນາະ ຢູ່ໃນນະຄອນປາກເຊ ຖືວ່າກໍເປັນສີສັນໃບໜ້າໃໝ່ເນາະ ແລ້ວກໍເປັນການສ້າງ ປັບປຸງບູລະນະເສັ້ນທາງຢູ່ໃນນະຄອນປາກເຊເນາະ ຕ້ອນຮັບວັນສຳຄັນຂອງຊາດເນາະ ໂດຍສະເພາະກໍແມ່ນຕ້ອນຮັບວັນຊາດທີ 2 ທັນວາ ຄົບຮອບ 45 ປີແລ້ວເນາະ. ຖືວ່າແຂວງຈຳປາສັກເຮົາກໍພະຍາຍາມປັບປຸງບູລະນະພັດທະນາເນາະ ພື້ນຖານໂຄງລ່າງໃຫ້ມີຄວາມຈະເລີນສີວິໄລເນາະ. ຕາມຊອຍຕາມຫຍັງກໍຖືວ່າໄດ້ຮັບການປັບປຸງພັດທະນາເນາະ ໂດຍສະເພາະແມ່ນເສັ້ນທາງຊອຍນີ້ກໍຖືວ່າໄດ້ຮັບການປູຢາງເນາະ ທາງຫຼວງ ທາງໃຫຍ່ນີ້ເນາະ ຖືວ່າປັບປຸງພັດທະນາ ແລ້ວກໍທາງຊອຍທາງຫຍັງກໍຫຼາຍເສັ້ນກໍໄດ້ຮັບການປັບປຸງພັດທະນາເນາະ ກໍມີທັງປູຢາງ ແລ້ວກໍມີທັງເທເປຕົງເນາະ ຢູ່ບາງບ້ານເນາະ ສຳລັບປີ 2020 ໃນທ້າຍປີ 2020 ຖືວ່າເພິ່ນກໍປັບປຸງຖະໜົນຫົນທາງຫຼາຍເສັ້ນ ໂດຍສະເພາະເສັ້ນທາງທີ່ ທາງຊອຍທີ່ວ່າເປ່ເພເນາະ ບູລະນະ. ອັນນີ້ແມ່ນເສັ້ນທາງເຂົ້າສູ່ໃຈກາງເມືອງເນາະ. ສຳລັບການຣີວິວເນາະ ອັນນັ້ນ ການສ້ອມແປງ ແລະ ຂະຫຍາຍເສັ້ນທາງດອນກາງທາງເນາະ ໃນເສັ້ນສາລາຂຽວດົງຈອງ ກໍຊິຂໍຈົບຄລິບພຽງເທົ່ານີ້ກ່ອນເນາະ. ຖ້າມັກກໍຢ່າລືມກົດໄລກົດແຊເນາະ ກົດ Subscribe ເພື່ອຕິດຕາມຄລິບຂອງພວກເຮົາຕໍ່ໄປ. ພົບກັນໃໝ່ໃນຄລິບໜ້າ. ສະບາຍດີ.